ຫຼັງຈາກນັ້ນກະຫິວເຂົ້າແດ່ເນາະພີ່ນ້ອງ ໄດ້ຍິນແວ່ວໆມາ ໄດ້ຍິນສຽງເອື້ອຍເອີ້ນ ເອື້ອຍກັບແມ່ເອີ້ນເດ້ພີ່ນ້ອງ ເອີ້ນວ່າ ທອງຫຼອນເອີຍ ບັກທອງຫຼອນເອີຍ ມາແມ້ ມາແມ້ ວ່າຊີ້ ທອງຫຼອນເອີຍ ມາແມ້. ລາວເອີ້ນ ລາວເປັນຫ່ວງ ໄປມືດໄປຄ່ຳ ຢ້ານຕົກນ້ຳຕາຍ ໄຫຼນ້ຳຄືພໍ່ ຈັກໜ່ອຍຊິຕາຍໄຫຼນ້ຳຄືພໍ່ ລາວມັກເວົ້າຕະຫຼອດເລີຍພີ່ນ້ອງ. ຄັນໄປຢູ່ມືດຢູ່ຄ່ຳ ລາວວ່າ ໄປຢູ່ມືດຢູ່ຄ່ຳແທ້ ພານ້ອງມາເລີ ພານ້ອງກັບມາ ມັນມືດມັນຄ່ຳແລ້ວ ຕາຍໃນນ້ຳນຳພໍ່ແລ້ວ. ຮ້ອງເອີ້ນຈັ່ງຊີ້ນະ ມາເລີ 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 ມັນຄ່ຳແລ້ວ ມາ ພານ້ອງມາ. ສະບາຍດີທຸກຄົນ ພົບກັບບ່າວທອງຫຼອນຄືເກົ່າເນາະພີ່ນ້ອງ. ມື້ນີ້ບ່າວທອງຫຼອນກະຊິມາເວົ້າເລື່ອງຫຼອນໆສູ່ຟັງເນາະພີ່ນ້ອງເນາະ. ເລື່ອງມີຢູ່ວ່າ ຍ້ອນເວລາກັບໄປຕັ້ງແຕ່ພຸ້ນເນາະ ຕັ້ງແຕ່ບ່າວຫຼອນຍັງເປັນບ່າວຂຶ້ນໃໝ່ເນາະພີ່ນ້ອງເນາະ ກຳລັງສອນບ່າວເນາະພີ່ນ້ອງ. ບ່າວຫຼອນຮຽນຢູ່ ມ.3 ເນາະ ບ່າວຫຼອນຮຽນຢູ່ ມ.3 ບ່າວຫຼອນໄປໃສ່ເບັດເນາະພີ່ນ້ອງເນາະ ແລະ ເຈີຜີພີ່ນ້ອງ ເຈີຜີ ຜີຕາຍໂຫງໄຫຼນ້ຳລົງມາເນາະ ຜີຕາຍໂຫງໄຫຼນ້ຳລົງມາ ເປັນຜີຜູ້ຍິງເນາະ ປາເປືອຍພີ່ນ້ອງ ປາເປືອຍ ບໍ່ນຸ່ງຜ້າເນາະພີ່ນ້ອງເນາະ ບໍ່ນຸ່ງຜ້າ ບໍ່ນຸ່ງຫຍັງທັງສິ້ນເນາະ ແບບປາເປືອຍໂລນເລີຍເນາະພີ່ນ້ອງເນາະ. ເລື່ອງຊິເປັນແນວໃດກະ ດຽວບ່າວຫຼອນຂໍຍ້ອນໄປ ກັບໄປຕັ້ງແຕ່ອະດີດເນາະ ບ່າວຫຼອນຊິຂໍເທົ້າຄວາມຄືນໜ້ອຍໜຶ່ງເນາະພີ່ນ້ອງເນາະ. ຄືບ້ານບ່າວທອງຫຼອນເນາະ ເປັນບ້ານດອນ ກະຄືເຄີຍເວົ້າມາຫຼາຍໆຄລິບແລ້ວພີ່ນ້ອງ. ຜ່ານມາຫັ້ນ ບ່າວຫຼອນກະໄດ້ເວົ້າຫຼາຍຄລິບເນາະ ກະຄືບ້ານບ່າວຫຼອນກະເປັນບ້ານດອນບ້ານເກາະເນາະພີ່ນ້ອງ. ຊຶ່ງໃນບ້ານດອນບ້ານເກາະນີ້ ກະປູກຝັງວິຖີຊີວິດມາເນາະ ພໍ່ແມ່ສັ່ງສອນ ແລ້ວກະຢູ່ຕິດພັນກັບສາຍນ້ຳພີ່ນ້ອງ ເພາະວ່າເປັນບ້ານເກາະບ້ານດອນກະນີ້ ຊີວິດຈິດໃຈກະແມ່ນແນບເນົາຢູ່ກັບນ້ຳຂອງ ຫຼືວ່າຕິດພັນກັບສາຍນ້ຳຂອງພີ່ນ້ອງ. ຕິດພັນກັບສາຍນ້ຳໂຂງ ຢູ່ຕາມເກາະຕາມດອນເນາະພີ່ນ້ອງ. ບາດນີ້ກະເລີຍເຮັດໃຫ້ບ່າວຫຼອນເນາະ ບ່າວທອງຫຼອນນີ້ເນາະ ຫຼືວ່າເດັກນ້ອຍແຕ່ລະຄົນນະພີ່ນ້ອງ ເກີດມີການຕໍ່ສູ້. ການຕໍ່ສູ້ໃນທີ່ນີ້ກະຄືການຕໍ່ສູ້ເພື່ອຊີວິດຢູ່ລອດພີ່ນ້ອງ. ການຕໍ່ສູ້ເພື່ອຊີວິດຢູ່ລອດ ກະຄືການຫາຢູ່ຫາກິນຕາມວິຖີຊີວິດຂອງຊາວເກາະຊາວດອນເນາະພີ່ນ້ອງ ຂອງຊາວເກາະຊາວດອນເນາະ ກະຄືຮູ້ຈັກຫາຢູ່ຫາກິນ ໂດຍສະເພາະແມ່ນເປັນຊາວປະມົງເນາະ ຫາປາພີ່ນ້ອງ ເພື່ອປະທັງຊີວິດເນາະ ເພື່ອລ້ຽງຊີວິດແຫຼະພີ່ນ້ອງ ເປັນອາຊີບກະແມ່ນເນາະພີ່ນ້ອງເນາະ. ອາຊີບຫຼັກໆຂອງຜູ້ຄົນທີ່ອາໄສຢູ່ລຸ່ມແມ່ນ້ຳຂອງນີ້ເນາະ ສ່ວນໃຫຍ່ແລ້ວກະແມ່ນນອກຈາກຈະເຮັດນາເນາະພີ່ນ້ອງ ໜຶ່ງຄືເຮັດນາເນາະ ສອງມາກະແມ່ນຫາປາເນາະ ຫາປາ. ເວົ້າໂດຍລວມກະແມ່ນວ່າປູກຝັງລ້ຽງສັດເນາະ ແລະກະຫາປູຫາປາເນາະພີ່ນ້ອງເນາະ. ເຮັດນາ ອັນທີໜຶ່ງລະແມ່ນເຮັດນາ ອັນທີສອງລະແມ່ນລ້ຽງສັດພີ່ນ້ອງ ລ້ຽງງົວ ລ້ຽງຄວາຍ ລ້ຽງເປັດ ລ້ຽງໄກ່ ລ້ຽງໝູ ຕາມວິຖີຊີວິດເດ້ພີ່ນ້ອງ ຕາມແຕ່ລະພື້ນທີ່ເນາະພີ່ນ້ອງເນາະ. ແຕ່ວ່າເວົ້າສະເພາະແຕ່ບ້ານດອນບ້ານເກາະ ຄືບ່າວຫຼອນນີ້ເນາະ ຄືບ່າວຫຼອນນີ້ແມ່ນຢູ່ບ້ານດອນບ້ານເກາະ ແມ່ນອາຊີບແມ່ນເຮັດນາ ລ້ຽງສັດເນາະພີ່ນ້ອງເນາະ ລ້ຽງງົວ ລ້ຽງຄວາຍ ລ້ຽງເປັດ ລ້ຽງໄກ່ເນາະພີ່ນ້ອງ. ນອກຈາກນັ້ນແລ້ວກະແມ່ນ ຫາປາພີ່ນ້ອງ ຫາປາ ຫາປູຫາປານະພີ່ນ້ອງ ພໍໄດ້ຢູ່ໄດ້ກິນນະພີ່ນ້ອງເນາະ. ບາງຄົນຫາໄດ້ຫຼາຍກໍເປັນອາຊີບພີ່ນ້ອງ. ກໍຄືຍາມຝົນນີ້ຈະເຮັດນາເນາະພີ່ນ້ອງເນາະ. ການເຮັດນານີ້ກໍຊິມີສອງລະດູນະ ລະດູແລ້ງ ແລະ ລະດູຝົນ. ບາງຄົນກໍເຮັດນາປີເນາະ ກໍຄືນາຍາມຝົນເນາະ. ບາງຄົນກໍເຮັດນາແລ້ງ ນາແຊງເນາະພີ່ນ້ອງ. ແລ້ວແຕ່ຄວາມສະດວກເງື່ອນໄຂໃຜລາວເນາະ. ຕໍ່ມາແລ້ວກໍແມ່ນລ້ຽງສັດ ລ້ຽງສັດ ຕໍ່ມາແລ້ວກໍລ້ຽງສັດເນາະ. ຕົກມາຍາມແລ້ງນີ້ ບາງຄົນກໍເຮັດນາເນາະ ບາງຄົນກໍລົງລອນລົງເກາະຄືເກົ່າເນາະ ປູກຢາພີ່ນ້ອງ ປູກຢາຊອຍ ຢາພັນເນາະ ສູບ ຢາສູບເນາະພີ່ນ້ອງ ຢາສູບ. ການບັດນີ້ ປູກບັກພິກບັກເຂືອພີ່ນ້ອງ ປູກບັກພິກບັກເຂືອ ບັກໝູເນາະ ບັກແຕງ ຜັກໝີ່ຊີຊອມນະພີ່ນ້ອງ ຕາມທີ່ວ່າຜູ້ໃດຖະໜັດເນາະ ປູກຜັກເນາະພີ່ນ້ອງເນາະ ເພື່ອສົ່ງຂາຍຕະຫຼາດເນາະພີ່ນ້ອງ. ຜັກບົ້ງ ຜັກອີ່ຫຍັງທຸກຢ່າງແຫຼະທີ່ປູກໄດ້ເນາະ ປູກກ້ວຍເນາະ ຢູ່ລອນຢູ່ເກາະເນາະ ແລ້ວກໍຫາປາເປັນຊາວປະມົງເນາະພີ່ນ້ອງເນາະ ຫາປູຫາປາ. ນອກຈາກຊິຫາພໍແຕ່ສ່ຳກິນແລ້ວເນາະ ຄັນວ່າໄດ້ຫຼາຍກໍແມ່ນວ່າຂາຍພີ່ນ້ອງ ຂາຍເປັນອາຊີບເນາະພີ່ນ້ອງເນາະ. ຫຼັກໆກໍແມ່ນເຮັດນາ ຫາປາ ປູກຜັກເນາະ ລ້ຽງສັດນັ້ນແຫຼະພີ່ນ້ອງເອີຍ. ເວົ້າຫຍໍ້ໆເຂົ້າມາກໍແມ່ນວ່າປູກຝັງລ້ຽງສັດພີ່ນ້ອງ ປະມານນີ້ເນາະພີ່ນ້ອງເນາະ. ບາດນີ້ຍ້ອນກັບໄປຕັ້ງແຕ່ສະໄໝແຕ່ນ້ອຍເນາະ ບ່າວລອນຮຽນຢູ່ ມ.3 ຊິວ່າແຕ່ນ້ອຍກໍຍັງວ່າບໍ່ແມ່ນເນາະ ກໍຊິເລີ່ມສອນບ່າວແລ້ວລະພີ່ນ້ອງ ສອນບ່າວແລ້ວເນາະ ໃຫຍ່ແດ່ໜ້ອຍໜຶ່ງແລ້ວ ຮູ້ຈັກຄວາມແລ້ວພີ່ນ້ອງ ຮູ້ຈັກຄວາມຫຼາຍເຕີບເນາະ. ກໍຄືບ່າວລອນເປັນລູກກຳພ້າເດີພີ່ນ້ອງເດີ ລູກກຳພ້າກຳພ້ອຍແລ້ວ ລູກກຳພ້າພີ່ນ້ອງ ຄັນກຳພ້ອຍບໍ່ແມ່ນເນາະ ກຳພ້າພີ່ນ້ອງ ເພາະວ່າພໍ່ຕາຍເຫຼືອແຕ່ແມ່ເນາະພີ່ນ້ອງ ຊີວິດລຳບາກເລີຍພີ່ນ້ອງ ຊີວິດລຳບາກ ລຳບາກ ບໍ່ຄືຄອບຄົວຜູ້ອື່ນເນາະ ທີ່ວ່າສົມບູນ ສົມບູນ ມີພໍ່ມີແມ່ ພ້ອມພຽງຮຽງໜ້າເນາະ. ເປັນລູກກຳພ້າມັນກໍຕ້ອງສູ້ໄດ໋ພີ່ນ້ອງ ເປັນລູກກຳພ້າກໍຕ້ອງສູ້ໄດ໋ພີ່ນ້ອງ ຕ້ອງສູ້ຊົນ ຕ້ອງສູ້ຊົນ ຫາຢູ່ຫາກິນນະພີ່ນ້ອງ ຄືເປັນເສົາຫຼັກຄອບຄົວແຫຼະພີ່ນ້ອງ. ບ່າວລອນຫັ້ນມີເອື້ອຍ ມີອ້າຍຜູ້ໜຶ່ງເນາະ ມີອ້າຍກົກ ແລະກະລອງລົງມາມີເອື້ອຍເນາະ ສອງຄົນເປັນຜູ້ຍິງ ແລ້ວກະມາບ່າວລອນ ແລ້ວກະນ້ອງຊາຍອີກຜູ້ໜຶ່ງ ກໍພໍດີເປັນຫ້າຄົນເນາະ ເປັນຫ້າຄົນເນາະ. ເວົ້າສະເພາະທີ່ຍັງເດ້ພີ່ນ້ອງ ຜູ້ລົ້ມຫາຍຕາຍເສຍຈາກກໍມີຄືກັນເນາະ ໃຫຍ່ເປັນບ່າວເປັນສາວແລ້ວກໍຕາຍກໍມີເນາະ ປະມານສອງສາມຄົນນີ້ແຫຼະພີ່ນ້ອງ. ຄັນຍັງເບິດກໍຊິເປັນປະມານຫ້າ ຫົກ ເຈັດ ແປດຄົນພຸ້ນແຫຼະພີ່ນ້ອງ ແຕ່ວ່າຕາຍໄປນຳເນາະພີ່ນ້ອງເນາະ. ວິທະຍາສາດ ຫຼືວ່າການຢູ່ການຢາຂອງເຮົາມັນບໍ່ທັນສະໄໝເນາະພີ່ນ້ອງເນາະ ໄຂ້ມາເລເຣຍ ຕາຍ ເຈັບເປັນເອັນອຸ່ນແຫຼະພີ່ນ້ອງເອີຍ. ເກີດມາສັງຂານບໍ່ທ່ຽງ ກະເອົາບໍ່ລະທັນ ປົວບໍ່ທັນກະແມ່ນຕາຍເນາະພີ່ນ້ອງເນາະ. ຈັ່ງວ່າເຫຼືອຕາຍ ຈັ່ງວ່າຍັງເນາະ ສະໄໝກ່ອນ ຄວາມທຸກຄວາມຍາກຂອງພໍ່ຂອງແມ່ລ້ຽງລູກແຕ່ລະຄົນຊານຊິໃຫຍ່ຫັ້ນນະພີ່ນ້ອງ. ລ້ຽງລູກລ້ຽງຄົນແຕ່ລະຄົນນະ ລ້ຽງລູກລ້ຽງເຕົ້າແຕ່ລະຄົນຊານຊິໃຫຍ່ບໍ່ແມ່ນງ່າຍ ເຂົ້າກໍບໍ່ພໍກິນເດ້ພີ່ນ້ອງ ເຂົ້າບໍ່ພໍກິນ. ເຮັດນາຢູ່ ແຕ່ວ່າບາງເທື່ອລູກຫຼາຍຄົນກໍເຂົ້າບໍ່ພໍກິນ ກະໄດ້ໄປຂຸດກ້ອຍເດ້ພີ່ນ້ອງ ພຸ້ນ ຂຸດກ້ອຍຢູ່ຝັ່ງກຳປູເຈຍພຸ້ນເນາະພີ່ນ້ອງເນາະ. ຂ້າມເຮືອໄປຂຸດ ຂຸດແລ້ວກໍກຳມະວິທີການເຮັດກ້ອຍມັນກໍຫຼາຍວິທີນະ ຊິມາກິນເລີຍ ຕົ້ມກິນຄືມັນທົ່ວໄປກໍບໍ່ໄດ້ນະ ຫົວກ້ອຍນະພີ່ນ້ອງ. ຕ້ອງມາຂູດ ມາແຊ່ນ້ຳແຊ່ໃນ ຕ້ອງເຮັດກຳມະວິທີຫຼາຍຢ່າງເນາະ ຊານຊິໄດ້ມາເປັນກ້ອຍໃຫ້ເຮົາກິນ ກິນຕ່າງເຂົ້າແຫຼະ ເຂົ້າບໍ່ພໍກິນກໍໄປຫາກິນເຜືອກກິນມັນແບບນັ້ນນະພີ່ນ້ອງ ພໍ່ແມ່ພາເຮັດ. ບາດນີ້ ແມ່ເວົ້າໃຫ້ຟັງວ່າແຕ່ກ່ອນຫັ້ນທຸກຍາກພີ່ນ້ອງ ທຸກຍາກຫຼາຍ. ຫຼັງຈາກພໍ່ຕາຍແລ້ວ ຊີວິດກໍລຳບາກ ກໍຄືມີລູກເນາະ ຫຼາຍຄົນ ແມ່ກໍຈະຕ້ອງດີ້ນລົນໄຖໄຮ່ໄຖນາກໍເຮັດເອງ ວຽກຜູ້ຊາຍນີ້ແມ່ກໍແທບຈະເຮັດທຸກຢ່າງ. ແມ່ຍັງແຂງຍັງແຮງແຕ່ກ່ອນເນາະພີ່ນ້ອງ ໄຖນາເອງ ໄຖນາ ໄຖກັບນາ ໄຖກັບຄວາຍພີ່ນ້ອງ ເພາະວ່າບໍ່ທັນມີລົດໄຖນາເດ້ ບໍ່ທັນມີລົດໄຖນາເນາະ ມີແຕ່ໃຊ້ແຮງງານສັດ ໃຊ້ແຮງສັດ ໄຖດ້ວຍຄວາຍເນາະພີ່ນ້ອງ. ຫຼັງຈາກນັ້ນກໍປູກຫວ່ານ ປູກຫຍ້າ ປູກບັກພິກບັກເຂືອແຫຼະ ປູກຜັກເນາະ ຕາມວິຖີຊີວິດແຫຼະພີ່ນ້ອງ ອາຊີບແນວນັ້ນເນາະ ກໍເຮັດ ແມ່ກໍພາໄປລ່ອນໄປເກາະ ໄປໄຮ່ໄປນາກໍໄປນຳແມ່ ເຫັນແມ່ພາເຮັດກໍເຮັດນຳເນາະ ຕຶກແຫຫວ່ານໃສ່ມອງ ຕຶກແຫໃສ່ມອງ ໃສ່ເບັດ ຫາປູຫາປາ ແມ່ນເກີດຈາກຈິດໃຈທີ່ເຮົາມັກແດ່ ສະພາບແວດລ້ອມ ຄວາມຈຳເປັນ ຄອບຄົວບໍ່ສົມບູນເນາະ ກໍຈຳເປັນຕ້ອງໄດ້ຫາຢູ່ຫາກິນເອງ ບໍ່ມີໃຜຊິມາຫາໃສ່ປົງໃສ່ປາກເຮົາເລີຍເນາະພີ່ນ້ອງເນາະ ເພາະວ່າພໍ່ກໍຕາຍປະພີ່ນ້ອງ ກໍເລີຍຊີວິດກໍຕ້ອງໄດ້ສູ້ເດ້ພີ່ນ້ອງ ບໍ່ມີໃຜບອກ ມັນກໍເປັນເອງ ເພາະວ່າຢາກກິນເຂົ້າເນາະພີ່ນ້ອງ ຕົວຢ່າງວ່າຢາກກິນເຂົ້າ ກໍຕ້ອງຫຸງຕົ້ມ ບໍ່ມີໃຜຫຸງຕົ້ມໃຫ້ເຮົາເດ້ ພໍ່ແມ່ກໍຫຸງຕົ້ມໃຫ້ເຮົາເປັນບາງເທື່ອບາງຍາມ ຢາກກິນ ບາງເທື່ອຊິໄປຄອງຖ້າພໍ່ຖ້າແມ່ເຮັດໃຫ້ກິນ ມັນກໍບໍ່ໄດ້ເນາະ ເຮົາກໍເຮັດເອງ. ບັດຢາກກິນ ກິນກໍກິນເຂົ້າຊື່ໆ ເປັນບໍ່? ບັດນີ້ບໍ່ມີອາຫານ ມັນກໍຕ້ອງໄດ້ຫາ ໄປຫາປາເດ້ພີ່ນ້ອງ. ນອກຈາກຈະຍັກເບັດບໍ່ເປັນ ແລ້ວກໍຕ້ອງໄດ້ຍັກ ແອບຍັກນຳເຂົາໃຫ້ເປັນ ສານແຫບໍ່ເປັນກໍຕ້ອງໄດ້ສານແຫ ເພື່ອໄປຫາຢູ່ຫາກິນເນາະພີ່ນ້ອງເນາະ. ສານແຫໃສ່ມອງ ເຮັດເອງເນາະ ໄປເອງເນາະ ຫາ ບັດນີ້ບ້ານບ່າວລອນມັນກໍເປັນບ້ານລ່ອນບ້ານເກາະ ບ່າວລອນຖະໜັດຫາປາພີ່ນ້ອງ ຫາປານີ້ຮູ້ສຶກວ່າໝານ ຫາຢູ່ຫາກິນໝານຢູ່ພີ່ນ້ອງ. ບັດນີ້ຊິເວົ້າໃຫ້ຟັງວ່າພໍ່ບ່າວລອນ ເປັນຫຍັງບ່າວລອນ ຄືເປັນຫຍັງບ່າວລອນຈຶ່ງເປັນລູກກຳພ້າ ກໍຄືພໍ່ຕາຍເນາະ ຕາຍໄຫຼນ້ຳ ຕາຍໂຫງແຫຼະພີ່ນ້ອງ ເອີ້ນຕາຍໂຫງແຫຼະເນາະພີ່ນ້ອງເນາະ ຕາຍໄຫຼນ້ຳ ຕົກນ້ຳ ລາວໄປຫາຢູ່ຫາກິນ ແລ້ວລາວກໍຄາດຄະເນວ່າຕົກນ້ຳ ລອຍນຳເຮືອພີ່ນ້ອງ ເຮືອໄຫຼແລ້ວລາວລອຍນຳເຮືອ ລາວຜູກເຮືອໄວ້ແລ້ວ ລາວເຮືອມັນໄຫຼເນາະ ລາວເຊີງຫາດໄວ້ບໍ່ເຮືອນັ້ນເນາະພີ່ນ້ອງ. ນຶກພາບອອກບໍ່ພີ່ນ້ອງ ແບບວ່າມັນເປັນຫາດຊາຍຈັ່ງຊີ້ນະພີ່ນ້ອງ ເປັນຫາງດອນຈັ່ງຊີ້ນະ ໄປຫາຢູ່ຫາກິນ ເຮືອໄຫຼ ຫຼັງຈາກເຮືອໄຫຼແລ້ວກະ ລາວລອຍນຳເຮືອແລ້ວກະ ລາວກໍຈົມນ້ຳໄປເລີຍ ລອຍບໍ່ທັນເຮືອ ເຮືອໄຫຼກ່ອນເນາະ. ອັນນີ້ເປັນການສັນນິຖານຊື່ໆ ເພາະວ່າເຫັນຮອຍລາວແລ່ນ ແລ່ນຕາມຫາດ ຕາມຫາດຊາຍ. ຖ້າຜູ້ໃດຢູ່ບ້ານລ່ອນບ້ານເກາະ ຫຼືວ່າຢູ່ໃກ້ນ້ຳ ອາດຊິເຂົ້າໃຈ ແລະກໍນຶກພາບອອກເນາະ ໃນສະຖານະການດັ່ງກ່າວນີ້ ຫຼືວ່າຜູ້ໃດຢູ່ໃກ້ທະເລເນາະ ຢູ່ໃກ້ທະເລກໍອາດຊິເຂົ້າໃຈເຊັ່ນດຽວກັນເນາະ. ບາດນີ້ມັນຊິເປັນຮອຍໂຍບ ລາວແລ່ນມາແຕ່ໄກໆ ແລະມາຮອດຫາດແລ້ວກໍລາວກໍແກ້ສົ້ງໄວ້ ຫຼືແກ້ເສື້ອນີ້ແຫຼະ ປະມານນີ້ເນາະພີ່ນ້ອງເນາະ. ບ່າວລອນກໍຈຳໄດ້ແດ່ບໍ່ໄດ້ແດ່ ກໍຄືລາວຫົ່ມເສື້ອຍືດ ແລ້ວກໍສົ້ງສະປໍນະ ສົ້ງສະປໍຫົວຮູດແບບສົ້ງກິລາ ແບບສົ້ງກິລາ. ບາດນີ້ລາວກະແກ້ໄວ້ ໜ້າຈະບໍ່ໃຫ້ຖ່ວງ ໃຫ້ລອຍລື່ນໄຫຼ ບໍ່ໃຫ້ຝືດ ເວລາລອຍແລ້ວໃຫ້ມັນເລື່ອນໄຫຼຫັ້ນແຫຼະພີ່ນ້ອງ. ລາວຢ້ານມັນໜັກເສື້ອ ລາວກໍຈະແກ້ອອກ. ບໍ່ແນ່ໃຈວ່າເປັນເສື້ອຫຼືສົ້ງນະ ບໍ່ເສື້ອກໍສົ້ງຫັ້ນລະ ທີ່ວ່າເພິ່ນແກ້ໄວ້ຫັ້ນນະພີ່ນ້ອງ. ເພາະວ່າພີ່ນ້ອງປ້ອງປາຍໄປນຳຫາຄາບແລ້ວ ບາດນີ້ບໍ່ເຫັນລາວ ກໍເຫັນແຕ່ສົ້ງເສື້ອແກ້ໄວ້ຫາງຫາດ ແລ້ວລາວກໍບໍ່ເຫັນເຮືອ ເຮືອກໍເສຍເນາະ ເຮືອກໍຫາຍສາບສູນ ແລະໂຕຄົນກໍຫາຍສາບສູນ ຫາຄາບບໍ່ເຫັນພີ່ນ້ອງ. ອັນນ່າ ຄາດຄະເນວ່າໜ້າຈະແມ່ນຕົກເຫວ ແລ້ວກໍ ບໍ່ເຫັນຄາບເລີຍເນາະພີ່ນ້ອງເນາະ. ແຕ່ວ່າຫາກິນບໍ່ແມ່ນຫາກິນຢູ່ຫົວເຫວດອກພີ່ນ້ອງ ຫາກິນຢູ່ໃກ້ເຫວ ແຕ່ວ່າຢູ່ໄກເຕີບພີ່ນ້ອງ ໄກຫຼາຍ ໄກແຮງ. ຫຼັງຈາກທີ່ວ່າລາວຈົມນ້ຳແລ້ວນະ ເພາະວ່າຄົນເຮົາຈົມນ້ຳນີ້ປະມານ 3 ຫາ 4 ວັນນີ້ກໍຈະຂຶ້ນອືດ ຂຶ້ນອືດແລ້ວກໍຈະຟູຂຶ້ນມາເນາະ. ຄັນຟູຂຶ້ນມາແລ້ວຫັ້ນ ມັນບໍ່ມີບ່ອນເປີ ບໍ່ມີບ່ອນກຳບັງ ບໍ່ມີບ່ອນເປີເນາະ ຮ່າງທີ່ໄຮ້ວິນຍານນະ ກໍຈະໄຫຼລົງໄປຕົກເຫວເນາະພີ່ນ້ອງ ຕົກເຫວ ແລ້ວກະໄປສອດເຂົ້າງ່າໄມ້ງ່າຕອກ ຢູ່ເຫວ ຢູ່ຕາດ ຢູ່ເຂົ້າລຶກເຂົ້າລືບ ບ່ອນໃດເຮົາກໍບໍ່ຈັກເນາະພີ່ນ້ອງເນາະ. ຂອນໄມ້ຂອນຕອກມັນໄຫຼລົງໄປ ໄປເປີຫົວລອນ ບາງເທື່ອຄາບສົບທີ່ວ່າໄຫຼໄປແລ້ວ ອາດຊິຍັດເຂົ້າພື້ນ ພື້ນເຮີພື້ນຫຍັງຫັ້ນນະ ກໍອາດຊິເປັນໄປໄດ້ ແລ້ວເຮົາບໍ່ສາມາດຫາສົບໄດ້ ຫຼືບາງເທື່ອກໍໄຫຼລົງໄປທາງຝັ່ງຂະເໝນ ກຳປູເຈຍພຸ້ນເນາະພີ່ນ້ອງເນາະ. ຊຶ່ງໃນຕອນນັ້ນເຂົາເຈົ້າຫາຄາບກໍຫາບໍ່ພໍ້ ເພາະວ່າເຂົາຫາບໍ່ສຸດຂີດ ບໍ່ສຸດບ່ອນວ່າຊັ້ນຊະ. ໄປຮອດຫົວເຫວແລ້ວເຂົາກໍກັບ ເພາະວ່າເຮົາລົງເຫວບໍ່ໄດ້ ເຮົາຕ້ອງລັດໄປທາງອື່ນ. ເຂົາຢ້ານເນາະ ນ້ຳມັນໄຫຼຊ່ຽວແຮງເດ້ພີ່ນ້ອງ. ເວົ້າຄ່າວໆສູ່ຟັງເນາະພີ່ນ້ອງເນາະ. ແທ້ຈິງເຮົາຊິເວົ້າເລື່ອງລຶກລັບ ເລື່ອງຜີສາງນາງລາຍນີ້ແຫຼະພີ່ນ້ອງ. ອັນນີ້ເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ. ຊິເຊື່ອກໍໄດ້ ບໍ່ເຊື່ອກໍໄດ້ ບໍ່ເປັນຫຍັງເດີພີ່ນ້ອງເດີ. ອັນນີ້ບ່າວລອນເວົ້າສູ່ຟັງ ປະສົບພົບພໍ້ມາກັບຕົວເອງອີ່ຫຼີເດ້ພີ່ນ້ອງ. ກໍເລີຍທ້າວຄວາມຍາວແດ່ໜ້ອຍໜຶ່ງ ເພາະກໍເລີຍມາເວົ້າເຖິງພໍ່ ແຕ່ວ່າເຮົາຊິບໍ່ເວົ້າສຸດ ແລະກໍບໍ່ເວົ້າເບິດດອກ ເວົ້າຄ່າວໆເນາະ ປະມານນີ້ແຫຼະພີ່ນ້ອງ. ກໍຄືບ່າວລອນເປັນລູກກຳພ້າກຳພ້ອຍຫັ້ນແຫຼະພີ່ນ້ອງ ຫາຢູ່ຫາກິນເອງພີ່ນ້ອງ ເຮັດຫຍັງກໍຕ້ອງໄດ້ເຮັດເອງ. ຫຼັງຈາກແມ່ພໍ່ເສຍຊີວິດໄປໄດ້ປີໜຶ່ງ 2 ປີ ແມ່ກໍມາປ່ວຍ ປ່ວຍຈົນຊິບໍ່ຍັງເປັນຜູ້ເປັນຄົນແລ້ວພີ່ນ້ອງ ກໍໄດ້ອ້າຍກົກພາໄປປິ່ນໄປປົວເນາະພີ່ນ້ອງເນາະ. ກໍຄືມີອ້າຍນ້ອງຫ້າຄົນນະ ອ້າຍກົກຫັ້ນຮຽນບໍ່ຈົບ ແລ້ວກໍອອກມາເນາະ ມາເບິ່ງຄອບຄົວ ຫຼັງຈາກນັ້ນກໍໄປເອົາລູກເອົາເມຍ ແຕ່ວ່າກໍຍັງຢູ່ ກໍຍັງຢ້ຽມຍໍພໍຄອຍ ຍັງມາເບິ່ງພໍ່ ຍັງມາເບິ່ງແມ່ຢູ່ ແມ່ປ່ວຍກໍເອົາແມ່ໄປປົວ. ບໍ່ປະໝາດບຸນຄຸນອ້າຍ ທີ່ໄດ້ດູແລເບິ່ງແຍງແມ່ ເຖິງວ່າຊິໄປເອົາລູກເອົາເມຍ ແຕ່ຍັງເປັນຫ່ວງເປັນໃຍຄອບຄົວ ເຈັບເປັນອື່ນອຸ່ນກໍມານຳເອົາແມ່ໄປປິ່ນໄປປົວ ຈົນວ່າຫາຍເນາະ. ເຖິງວ່າຕອນນີ້ກໍອາດຊິບໍ່ຫາຍດີສະໜິດ 100% ແຕ່ລາວກໍໄຄແດ່ ເຈັບປວດລວດຮ້າວ ກໍເປັນເລື່ອງຂອງໂລກຊະລາເນາະພີ່ນ້ອງເນາະ. ໂລກຊະລາ ຜູ້ເຖົ້າແກ່ໂຕເຂົ້າໄປກໍເຈັບເປັນອື່ນອຸ່ນ ອັນຕ່າງໆນານາ ແຕ່ວ່າຊ່ວງທີ່ລາວເປັນແຮງຫັ້ນແມ່ນວ່າອ້າຍ ຍ້ອນບຸນຄຸນ ຍ້ອນວ່າອ້າຍເອົາໄປປົວ ໄປປິ່ນໄປປົວ ເລາະປົວເບິດທຸກອັນທຸກແນວ ທັງໄສຍະສາດກໍໄປ ທັງແພດ ທັງໝໍ ໄປໝົດນະພີ່ນ້ອງ ຈັ່ງຍັງເປັນຄົນມີຊີວິດຢູ່ປັດຈຸບັນນີ້ເນາະພີ່ນ້ອງ. ບາດນີ້ລອງລົງມາກໍເປັນເອື້ອຍສອງຄົນ ແຕ່ວ່າຍັງບໍ່ທັນສ້າງຄອບຄົວເນາະພີ່ນ້ອງເນາະ ຍັງເປັນແສ້ເປັນສາວຢູ່ ກໍຖືວ່າເສົາຫຼັກຄອບຄົວຢູ່ເຮືອນກໍຍັງບໍ່ທັນມີໃຜເນາະພີ່ນ້ອງເນາະ. ບ່າວລອນກໍເປັນລູກຜູ້ຊາຍເນາະ ລູກຜູ້ຊາຍຜູ້ທີສີ່ ຄັນຜູ້ທີສີ່ແລ້ວ ອັນນີ້ເວົ້າກໍລະນີວ່າເວົ້າຜູ້ຍັງເນາະພີ່ນ້ອງເນາະ ບໍ່ເວົ້າຜູ້ຕາຍ ແມ່ນວ່າໄລ່ ແມ່ນຜູ້ຍັງນີ້ແມ່ນບ່າວລອນຜູ້ທີສີ່ເນາະ. ບາດນີ້ບ່າວລອນກໍຍັງບໍ່ທັນໃຫຍ່ແຮງ ກໍຮຽນຢູ່ ມ.3 ນີ້ກໍຊິປະມານ 13 14 ປີພີ່ນ້ອງ ປະມານນີ້ເນາະ 13 15 ປີນີ້ລະພີ່ນ້ອງ ໂດຍປະມານເດີພີ່ນ້ອງເດີ. ບ່າວລອນກໍອາດຊິແມ່ນສ່ຳນັ້ນເນາະ 13 14 ປີ 15 ປີນີ້ແຫຼະ ບໍ່ກາຍ 15 ປີ ປະມານນີ້ເນາະ ກະເລີ່ມເປັນບ່າວແລ້ວພີ່ນ້ອງ. ແຕ່ວ່າບ່າວລອນກະໄປຕຶກແຫໃສ່ໝໍ ຫາຢູ່ຫາກິນ ຫາເງິນໃຊ້ເອງເລີຍພີ່ນ້ອງ. ແມ່ກະໃຫ້ຢູ່ ແຕ່ວ່າລາວຂາຍເປັດຂາຍໄກ່ ລາວກະໃຫ້ຢູ່ ງານບຸນງານສິນກິນທານ ຫຼືວ່າໄປຫຼິ້ນບ່ອນຫັ້ນບ່ອນນີ້ ລາວກະໃຫ້ສ່ຳທີ່ລາວມີ 10 ພັນ 20 ພັນນະພີ່ນ້ອງ. ເວົ້າງ່າຍໆຊະ ເງິນແຕ່ກີ້ຫັ້ນມັນມີຄ່າຫຼາຍເນາະ ເຖິງວ່າ 10 ພັນ 20 ພັນ ແຕ່ວ່າມັນກະຄືວ່າຫຼາຍເລີຍພີ່ນ້ອງເອີຍ. ແມ່ກະຈັກຊິຫາມາແຕ່ໃສເນາະ ແມ່ກະປ່ວຍເນາະ. ລາວຂາຍເປັດຂາຍໄກ່ ລາວມີເປັດ ລາວມີໄກ່ ລາວຂາຍໄວ້ໂຕລຳ ນຳໂຕສອງໂຕ ລາວກະໂຮມໄວ້ນະພີ່ນ້ອງ. ຜູ້ນັ້ນຜູ້ນີ້ໃຫ້ລາວແດ່ ລູກເຕົ້າໃຫ້ລາວ ລາວກະໂຮມໄວ້. ຫຼັງຈາກນີ້ເຮົາບໍ່ມີກະຂໍເພິ່ນ ແຕ່ ຕ່ສ່ວນໃຫຍ່ແລ້ວແມ່ນຫາເອງນະພີ່ນ້ອງ. ຮູ້ຈັກຫາເອງ, ຫາບ່ອນໃດ? ຫາຮັບຈ້າງ ຫຼືວ່າຫາປາໄປຂາຍພີ່ນ້ອງ, ຫາປາໄປຂາຍ. ບ່າວລອນກໍແມ່ນໄດ້ຫາເອງເດ້ພີ່ນ້ອງ, ໄດ້ຫາເອງ. ບັດທີນີ້ຫັ້ນ ເສົາຫຼັກຄອບຄົວບໍ່ມີໃຜ ມີແຕ່ຜູ້ຍິງຈັ່ງຊັ້ນແລ້ວຫັ້ນ ບ່າວລອນກໍຫາຢູ່ຫາກິນ. ບາງທີຫັ້ນໄປກັບເອື້ອຍ ເຂົາເຂົ້າໃຈວ່າເປັນຜົວເປັນເມຍ, ຜົວເມຍມັນກໍເປັນໄປບໍ່ໄດ້ ເພາະວ່າເຂົາເບິ່ງຫັ້ນ ຄືວ່ານ້ອຍໆ ຜູ້ຖືທ້າຍເມຍນີ້ ສາມາໃຫຍ່ແທ້ ເຂົາວ່າ ເຂົາໂສກັນ. ເຮົາໄດ້ຍິນນະ ໄປຕຶກແຫຕຶກຊ້ອນ ເອື້ອຍກໍຖືທ້າຍໃຫ້ຫັ້ນນະພີ່ນ້ອງ. ແລ້ວກໍຍັງມີນ້ອງຊາຍຫຼ້າເນາະ ນ້ອງຊາຍຫຼ້າ. ຕໍ່ມາເອື້ອຍກົກຈັ່ງໄດ້ອັນນັ້ນນະ ສ້າງຄອບຄົວ ແລ້ວກະເອື້ອຍຖັດບ່າວລອນເນາະ ກັບເມືອໄທພີ່ນ້ອງ, ເມືອໄທ ເພິ່ນກໍໄປໄດ້ລູກໄດ້ຜົວມາ ສ້າງຄອບຄົວຄືກັນເນາະ. ກໍຍັງແຕ່ບ່າວລອນກັບນ້ອງຊາຍເນາະ ທີ່ເປັນຜູ້ຊາຍເນາະ. ບ່າວລອນກໍເບິ່ງຄອບຄົວເນາະ ເບິ່ງຄອບຄົວເອື້ອຍນ້ອງເບິດທຸກຄົນ ຫາຢູ່ຫາກິນແຫຼະ ຕາມພາສາບ້ານເກາະບ້ານດອນເນາະພີ່ນ້ອງ. ບັດທີນີ້ຊິເຂົ້າເລື່ອງແລ້ວບັດນີ້ພີ່ນ້ອງ, ບ່າວລອນກໍມັກໄປຫາຢູ່ຫາກິນເດ້ພີ່ນ້ອງ. ບັດນີ້ຫຼັງຈາກບ່າວລອນເລີກໂຮງຮຽນມາເນາະ ບ່າວລອນກໍຈະໄປໃສ່ຜຽກໃສ່ມອງທຸກໆວັນ, ທຸກໆວັນແມ່ນໄປເຮັດແນວນັ້ນ. ຕອນເຊົ້ານີ້ໄປຂຸດຂີ້ກະເລື່ອນໄວ້ພີ່ນ້ອງ, ຂຸດຂີ້ກະເລື່ອນໄວ້ ຂຸດໄສ້ເດືອນ ຂຸດໄສ້ເດືອນໄວ້ນະຄັບ, ຂຸດໄສ້ເດືອນໄວ້ ແລ້ວກໍໄປໂຮງຮຽນ, ກັບຈາກໂຮງຮຽນແລ້ວກໍມາສຽບເບັດ ສຽບຜຽກ. ບ້ານຜົມຮຽກວ່າສຽບຜຽກນະຄັບ. ມັນຊິເປັນເຊືອກພີ່ນ້ອງ, ເປັນເຊືອກ ເຊືອກຍາວໆ ໝຸນໃສ່ໄມ້ເນາະພີ່ນ້ອງ, ແລ້ວກໍຈະເອົາເບັດໄປຜູກຕິດກັບເຊືອກນັ້ນອີກທີໜຶ່ງເນາະ, ແລ້ວກໍຈະເອົາຂີ້ກະເລື່ອນ ໄສ້ເດືອນ ສຽບ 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 ແລ້ວກໍກໍໃສ່ເຊືອກ ໃສ່ເຊືອກໄວ້ ໂຄກໃສ່ໄມ້ໄວ້ ແລ້ວກໍຈະໄປຢັ່ງລົງໃສ່ແມ່ນ້ຳ ຢັ່ງຕາມສາຍນ້ຳ ປາກໍຈະມາກິນ. ເຂົາມາກິນແລ້ວ ເຮົາກໍຍາມເຊົ້າ ເຮົາກໍຈະໄປຢາມ ໄປຢາມເພື່ອເອົາປາເນາະພີ່ນ້ອງເນາະ, ແລ້ວກໍກາງມອງນຳພີ່ນ້ອງ. ບາດນີ້ໃນການໄປນີ້ແມ່ນໄປກັບນ້ອງຊາຍຫຼ້າພີ່ນ້ອງ, ນ້ອງຊາຍຫຼ້າ ນ້ອງຊາຍຫຼ້າເປັນຄົນບໍ່ມັກໄປພີ່ນ້ອງ ເພາະວ່າເປັນຄົນສຸຂະພາບບໍ່ດີ. ເວລາໄປເຈີ ມັນຍາມແລງມານະພີ່ນ້ອງ ມັນຊິມີກິ່ນແບບເໝັນໆນະພີ່ນ້ອງ, ກິ່ນຫອມແດ່ ກິ່ນເໝັນແດ່ ກະປະປົນກັນໄປ ກິ່ນທຳມະຊາດໃນໜ້ານ້ຳ ຍາມແລ້ງເນາະພີ່ນ້ອງ, ຍາມເດືອນ 3 ເດືອນ 4 ມັງກອນ ກຸມພາ ມີນາ ເມສາ ພີ່ນ້ອງ, ເດືອນມີນາ ເມສາ ເດືອນ 3 ເດືອນ 4 ພີ່ນ້ອງ. ແມ່ນ້ຳມັນຈະໜ້ອຍເນາະ, ນ້ຳມັນບົກລົງ ແລ້ວປູປານານ້ຳບາງເທື່ອມັນກະຕາຍພີ່ນ້ອງ, ມັນຕາຍມັນກະເໝັນຄາວສະເອືອນນ້ຳ. ນ້ຳມັນໜ້ອຍ ນ້ຳມັນກະເລີ່ມບໍ່ສະອາດ, ນ້ຳຂອງນີ້ແຫຼະພີ່ນ້ອງ. ບາດນີ້ສັດສາວາສິ່ງມັນກະລົງຫາຢູ່ຫາກິນເນາະ, ຄົນຄືກັນໄປກວນມັນຫຼາຍເນາະ, ນ້ຳມັນກະບໍ່ຢາກສະອາດແຮງປານໃດເນາະພີ່ນ້ອງ. ມັນກະຊິມີລັກສະນະແບບວ່າກົກໄຂ່ກົກກຸງ, ມັນກະຈະມີລະດັບນ້ຳສູງຂຶ້ນສູງລົງ, ຊຶ່ງວ່າມັນຈະມີກິ່ນຮາກໄມ້ ກິ່ນທຳມະຊາດ ກິ່ນຫຼອກໄມ້ ຫຼອກໄຂ່ ຫຼອກກຸງ ຫຼອກນັ້ນຫຼອກນີ້. ບາງຊ່ວງກໍຄືສີຫອມໆ ກິ່ນເກສອນທຳມະຊາດ ມັນໂຊຍມາຕາມລົມ ແລະ ເຮັດໃຫ້ເຮົາຮູ້ສຶກຜ່ອນຄາຍ ເຢັນສະບາຍຍາມແລງ. ບາງຄັ້ງກໍສີເໝັນໆ ແບບອັນນີ້ ຄົນສຸຂະພາບບໍ່ດີກໍເປັນວິນເປັນເມົາ. ກໍແບບຄົນແພ້ແອລົດນະ ຂຶ້ນລົດຂຶ້ນລາງ ເປັນວິນເປັນເມົາແບບນັ້ນນະພີ່ນ້ອງ. ກຸ້ນທ້ອງປວດຮາກປະມານນີ້ນະພີ່ນ້ອງ. ນ້ອງຊາຍຖືທ້າຍເຮືອໃຫ້ພີ່ນ້ອງ, ເພິ່ນກໍໄປນຳແຫຼະພີ່ນ້ອງ, ໄປນຳບ່າວລອນ. ບາດນີ້ຄັນໄປນຳບ່າວລອນຈັ່ງຊັ້ນແລ້ວເນາະ, ປົກກະຕິເພິ່ນບໍ່ມັກຢາກໄປດອກພີ່ນ້ອງ, ເພິ່ນບໍ່ມັກຢາກໄປດອກ, ແຕ່ວ່າບ່າວລອນກໍຂ້ຽວໃຫ້ເພິ່ນໄປນຳ ເພາະວ່າພໍໄດ້ເປັນໝູ່ກັນນະພີ່ນ້ອງ. ບາດນີ້ເພິ່ນກໍໄປນຳເນາະ, ໄປນຳກໍຜິດກັນຂະໜາດໃດພີ່ນ້ອງ, ເປັນຄົນທະເລາະກັນ ທະເລາະກັນດີຜິດກັນ ເວົ້ານັ້ນເວົ້ານີ້ກັນ ຖຽງກັນ ແລ້ວກໍຜິດກັນ ແຕ່ວ່າກໍໄປນຳກັນນີ້ເນາະ. ໄປນຳກັນເດີພີ່ນ້ອງ. ບາດນີ້ໄປໃສ່ຜຽກເນາະ ຕອນໄປກໍທຳມະດາໃດ໋ ແຕ່ລະມື້ແຕ່ລະເວັນກໍໄປແບບນັ້ນແຫຼະທຸກມື້. ແຕ່ວ່າມື້ນັ້ນຫັ້ນ ບ່າວລອນໄປໃສ່ຢູ່ຫົວລອນລຸງເນາະ ຫົວລອນຂອງລຸງເນາະ ລາວຊິມີລອນຢູ່ຫັ້ນ ແລະກະຟາກລອນໄປຂ້າງນັ້ນກະຈະເປັນລອນທີ່ວ່າ ລອນບໍ່ມີຄົນຢູ່ລະ ແຕ່ວ່າພວກບ້ານຫົວລອນ ເຂົາເຈົ້າມາປູກຫວ່ານປູກຢາຢູ່ຫັ້ນ ມານອນຢູ່ລອນເນາະ ບາງຄົນກໍມາປູກຖຽງນອນຢູ່ລອນ ແລະແຖວນັ້ນມັນກໍເປັນສະຖານທີ່ແບບງຽບ ແມ່ນ້ຳຂ້າງນັ້ນເປັນສະຖານທີ່ແບບງຽບ ບາງຄົນກໍບໍ່ຄ່ອຍມັກໄປຫາກິນບ່ອນຫັ້ນເນາະ ແຕ່ວ່າບ່າວລອນກໍມັກໄປ ເພາະວ່າປາມັນຫຼາຍພີ່ນ້ອງ ມັນໄປໃສ່ຜຽກຈັ່ງໃດມັນໝານ ໄດ້ປາຫຼາຍ ບ່າວລອນກໍໄປ. ຈຸດໃດກໍຢ່າທີ່ວ່າບຸກຄົນບໍ່ຄ່ອຍມັກໄປກວນ ບ່ອນນັ້ນກໍປາເປັນຊຸມນຸມບ່ອນປາມັກຢູ່ເນາະ. ບ່າວລອນກໍໄປ ຫ່າງໄກສອກຫຼີກຈະຫຼອກແກແຫຼກ ບ່າວລອນກໍໄປເດ້ພີ່ນ້ອງ. ຄືບ່າວລອນໄປແລ້ວເນາະ ມື້ນັ້ນຫັ້ນ ເລີກໂຮງຮຽນມາເນາະ ເລີ່ມຕົ້ນນີ້ແມ່ນເລີກໂຮງຮຽນມາ ກະຄ່ຳເຕີບເນາະ ລີບຮ້ອນກະລົກກະລົນ ຟ້າວໄປໃສ່ຜຽກກັບນ້ອງຊາຍ ນ້ອງຊາຍກໍບໍ່ຢາກໄປ ກໍຂ້ຽວຮ້າຍໃສ່ ກໍໄປນຳ. ຫຼັງຈາກໄປແລ້ວເນາະ ໃສ່ຜຽກ ຜຽກມີປະມານຫ້າຕອນນີ້ເນາະ ແລ້ວກໍກາງມອງຈຳນວນໜຶ່ງ ພໍດີຍັງຕອນສຸດທ້າຍ ຍັງຕອນສຸດທ້າຍທີ່ບໍ່ແລ້ວ ໃສ່ໄປເບິດແລ້ວສີ່ຕອນ ຍັງອີກຕອນໜຶ່ງ ໃສ່ໄດ້ເຄິ່ງໜຶ່ງພີ່ນ້ອງ ມັນຄ່ຳກ່ອນ ຄ່ຳແຮງອີ່ຫຼີພີ່ນ້ອງ ຄ່ຳມືດປືດຕາ ໄຟກໍບໍ່ມີເລີຍພີ່ນ້ອງ ເຮືອນກໍຢາກມືດໆ ບໍ່ແຈ້ງແຮງປານໃດຕອນນັ້ນ ແຕ່ວ່າຍັງພໍເຫັນລາງໆ ຍັງພໍເຫັນລາງໆ ພໍເຂົ້າໃຈຮູບລັກສະນະຄົນ ຖ້າວ່າຄົນຍ່າງ ຄົນຫຍັງ ຄົນເດີນຫັ້ນນະ ພໍແນມເຫັນໜ້າລາງໆ ເດືອນກໍເລີ່ມຊິແຈ້ງຂຶ້ນ ແຕ່ວ່າຫົວຄ່ຳບໍ່ທັນແຈ້ງ ມັນເລິກໆໄປແດ່ເລີ່ມແຈ້ງ. ບາດນີ້ໃສ່ຜຽກໄປໄດ້ເຄິ່ງໜຶ່ງເດ້ພີ່ນ້ອງ ໃສ່ຜຽກໄປກັບນ້ອງໄດ້ເຄິ່ງໜຶ່ງເນາະ ຮ້າຍໃຫ້ນ້ອງວ່າ ພາຍເຮືອຂຶ້ນແດ່ ພາຍເຮືອຂຶ້ນແດ່. ມັນໄຫຼລົງແຫຼະ ເບັດຈະກໍມື ມັກຈະກໍມືເນາະ ມັກຈະກໍມື ເບັດມັກຈະແທງມືເນາະ ເພາະວ່າເຊືອກເຄັ່ງເດ້. ບາດນີ້ຫຼັງຈາກນັ້ນເນາະ ບ່າວລອນກະໃຫ້ນ້ອງຊາຍພາຍຂຶ້ນ ພາຍຂຶ້ນກະພາຍຂຶ້ນຫຼາຍໂພດ ຈົນເຊືອກຍານເນາະ ເບັດກະກໍອີກ ກະຮ້າຍກັນຜິດກັນອີກເນາະພີ່ນ້ອງ. ໃສ່ຢູ່ຫັ້ນແຫຼະ ບາດນີ້ໂສໃຈບໍ່ໃສ່ ມັນເມື່ອຍແຫຼະ ແບບວ່າຄັນເຮົາຊິລົງມຸດ ມັນມີເຊືອກຢັງ ແລ້ວກໍເຮົາກໍລົງມຸດ ແລ້ວເອົາຫີນເຕັງໆໆ ບໍ່ໃຫ້ເຊືອກມັນຟູ. ເຮົາຊິເອົາມ້ວນໆ ເອົາຂີ້ຫີນຜູກ ແລ້ວກໍຢ່ອນລົງ ຢ່ອນລົງເອົາເນາະ. ບັດທີນີ້ມັນເບິດຂີ້ຫີນ ມັນໝົດວ່າຂີ້ຫີນ ອັນທີ່ວ່າເຮົາຈະຍັກໃສ່ເຊືອກຜູກ ຢ່ອນລົງ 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 ອັນນ້ຳເນາະ ເພາະວ່າເຮັດໃຫ້ເຊືອກຜຽກ ອັນທີ່ວ່າເຮົາໃສ່ເບັດໃຫ້ມັນຈົມ. ທີນີ້ມັນເບິດວ່າຂີ້ຫີນແລ້ວ ເຮົາກະຈັກຊິໃສ່ຈັ່ງໃດເນາະພີ່ນ້ອງເນາະ. ຄັນຊິໂຕນລົງມັນກະມືດ ແມ່ນ້ຳມັນຂຽວ ມັນມືດ ມັນລ່ຳເບິດແລ້ວ ເພາະວ່າມັນຄ່ຳແລ້ວ 6 ໂມງແລ້ວພີ່ນ້ອງ ມັນ 6 ໂມງແລ້ວ ຄ່ຳແຮງແລ້ວ 6 ໂມງນີ້ຖືວ່າຄ່ຳແລ້ວ 6 ໂມງບ້ານນອກເຮົາ. ປົກກະຕິຫາຢູ່ຫາກິນນີ້ພີ່ນ້ອງ 5 ໂມງນີ້ເຂົາກໍເລີ່ມຂຶ້ນຈາກຕາຝັ່ງແລ້ວ ບໍ່ໄດ້ຫາກິນໃນແມ່ນ້ຳແລ້ວ ເພາະວ່າມັນມືດແລ້ວ ເຂົາກັບບ້ານກັບຊ່ອງ ເມືອເບິດແລ້ວ. ແຕ່ວ່າບ່າວລອນໃສ່ບໍ່ທັນແລ້ວ ໃສ່ຜຽກບໍ່ທັນແລ້ວ ກໍຍັງງຸ້ມໃສ່ຢູ່ເລີຍພີ່ນ້ອງ ງຸ້ມໃສ່ກັບນ້ອງຊາຍເນາະ. ໃສ່ບໍ່ແລ້ວກໍຢ່າ ຕອນເມື່ອຍແລ້ວວ່າຊັ້ນ ຖິ້ມຜຽກເລີຍພີ່ນ້ອງ ຍັກຜຽກໄວ້ ມັນຄາໄມ້ຢູ່ ໄມ້ທີ່ເຮົາຄຽນຜຽກ ຖິ້ມເລີຍ ຢ່າ ມັນໃສ່ໄດ້ສ່ຳນີ້ກໍເຊົາ ບໍ່ໃສ່ດອກ ເມື່ອຍແລ້ວ. ຫຼັງຈາກນັ້ນກໍຫິວເຂົ້າແດ່ເນາະພີ່ນ້ອງ ໄດ້ຍິນແວ່ວໆມາ ໄດ້ຍິນສຽງເອື້ອຍເອີ້ນ ເອື້ອຍກັບແມ່ເອີ້ນເດ້ພີ່ນ້ອງ ເອີ້ນວ່າ ທອງຫຼອນເອີຍ ບັກທອງຫຼອນເອີຍ ມາແມ້ ມາແມ້ ວ່າຊີ້ ທອງຫຼອນເອີຍ ມາແມ້. ລາວເອີ້ນ ລາວເປັນຫ່ວງ ໄປມືດໄປຄ່ຳ ຢ້ານຕົກນ້ຳຕາຍ ໄຫຼນ້ຳຄືພໍ່ ຈັກໜ່ອຍຊິຕາຍໄຫຼນ້ຳຄືພໍ່ ລາວມັກເວົ້າຕະຫຼອດເລີຍພີ່ນ້ອງ. ຄັນໄປຢູ່ມືດຢູ່ຄ່ຳລາວວ່າ ໄປຢູ່ມືດຢູ່ຄ່ຳແທ້ ພານ້ອງມາເລີ ພານ້ອງກັບມາ ມັນມືດມັນຄ່ຳແລ້ວ ຕາຍໄຫຼນ້ຳນຳພໍ່ແລ້ວ ຮ້ອງເອີ້ນຈັ່ງຊີ້ນະ ມາເລີ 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 ມັນຄ່ຳແລ້ວ ມາ ພານ້ອງມາ ເວົ້າຈັ່ງຊີ້ນະ ຮ້ອງເອີ້ນ ເຮົາໄດ້ຍິນແວ່ວໆໆ ພາຍເຮືອເຂົ້າມາຊິໃກ້ໆໝູ່ບ້ານ ແລ້ວກະໄດ້ຍິນສຽງເນາະພີ່ນ້ອງ ສະແດງວ່າ ເອື້ອຍເອີ້ນລະ ແມ່ເອີ້ນລະ ເປັນຫ່ວງເຮົາເນາະ. ບັດນີ້ມໍຊິຮອດບ້ານແລ້ວເນາະ ຍັງໄກເຕີບ ແຕ່ວ່າມໍແລ້ວເນາະ ມໍຊິຮອດບ້ານແລ້ວ ແຕ່ຍັງບໍ່ໄກເທົ່າໃດເນາະ. ມາຮອດຫົວລ້ອນບ່າວວີພີ່ນ້ອງ ຂໍເອີ່ຍນາມລາວວ່າບ່າວວີ. ຫົວລ້ອນບ່າວວີຫັ້ນ ໂຕນັ້ນຫັ້ນ ມັນເປັນລ້ອນແບບວ່າ ບ່າວລອນເຄີຍພາຍເຮືອໄປຍາມກາງເວັນນີ້ ໄປເຫັນຜູກເສື່ອ ຜູກເສື່ອ ບ່ອນເຮົາ ຄືເຮົານອນນະ ເສື້ອຜ້າມັນມັກໄຫຼມາເປີຫັ້ນເນາະ. ສັດສາວາສິ່ງທີ່ມັນຕາຍ ເປັນໝູ ເປັນໝາ ເປັນເປັດ ເປັນໄກ່ ແນວໃດກໍແລ້ວແຕ່ເນາະ ທີ່ໄຫຼມາຕາມແມ່ນ້ຳຂອງນັ້ນ ມັນຈະມາເປີຫົວລ້ອນນັ້ນ ໝິ່ນເນົ່າສະເອືອນພີ່ນ້ອງ. ສິ່ງຂອງມັກມາເປີ ສິ່ງຂອງກໍດີ ເປັນສິ່ງທີ່ມີຊີວິດທີ່ວ່າຕາຍໄຮ້ວິນຍານແລ້ວກໍມັກໄຫຼມາເປີ ເປັນຄົນກໍດີ ເປັນສັດສາວາສິ່ງ ກໍມັກໄຫຼມາເປີລ້ອນໂຕນັ້ນເນາະພີ່ນ້ອງ ໄຫຼມາເປີລ້ອນໂຕນັ້ນ. ເພາະວ່າກ່ອນໜ້ານັ້ນສັງເກດເຫັນວ່າ ເປັນໝູ ເປັນງົວ ເປັນຄວາຍ ກໍມັກໄຫຼມາເປີຫັ້ນ ມັນໄຫຼມາເປີຫົວລ້ອນໂຕນັ້ນ ກໍເລີຍຄິດວ່າ ໂອ້ ຫົວລ້ອນໂຕນີ້ມັນມັກມີສິ່ງມາໄຫຼເປີລ້ອນນີ້ຫຼາຍແທ້ເນາະ. ລ້ອນອື່ນກໍບໍ່ປານໃດ ແຕ່ວ່າລ້ອນນີ້ມັກມີສິ່ງມີຂອງໄຫຼມາເປີ. ແຕ່ວ່າເຮົາກໍຄິດຊື່ໆເນາະ ແຕ່ວ່າບໍ່ຮູ້ ບໍ່ໄດ້ສຳໜຽກໃຈເບິ່ງເນາະ ແລ້ວບໍ່ໄດ້ສຳໜຽກໃຈຄິດວ່າມັນຊິເກີດກັບເຮົາເອງ. ບາດນີ້ມື້ນັ້ນຫັ້ນໃສ່ຜຽກແລ້ວເນາະ ກໍຄືເວົ້າແຫຼະ ໃສ່ຜຽກແລ້ວເນາະ ກະພາຍເຮືອລ່ອງມາ ມາຮອດຫົວລ້ອນບ່າວວີ ເຫັນຄົນ ເຫັນຜີ ເຮົາຄິດວ່າຜີຫັ້ນແຫຼະພີ່ນ້ອງ. ທຸກຄົນຊິຄິດວ່າແນວໃດກໍແລ້ວແຕ່ເນາະ ແຕ່ວ່າອາດຊິເປັນຜີແຫຼະພີ່ນ້ອງ ເພາະວ່າເອີ້ນບໍ່ປາກພີ່ນ້ອງ ເອີ້ນບໍ່ປາກ. ບາດນີ້ເຮົາບໍ່ໄດ້ເຂົ້າໃຈວ່າຜີທຳອິດ ເຮົາເຂົ້າໃຈວ່າບ່າວຮຽວພີ່ນ້ອງ. ເພາະວ່າບ່າວຮຽວນີ້ ລາວເປັນຄົນຫົວບ້ານ ເປັນຄົນຫົວບ້ານ. ບາດນີ້ຄືບ້ານບ່າວລອນນະ ມັນມີຫຼາຍບ້ານເນາະ ມັນຈະມີບ້ານຫົວລ້ອນ ບ້ານຊົງ ແລ້ວກໍບ້ານກາງ ແລ້ວກໍຫາງ. ບ່າວລອນຢູ່ຫາງ ບ່າວຮຽວນີ້ຢູ່ກາງ ບ້ານລົງກາງ ເອີ້ນວ່າ ຊື່ວ່າບ້ານລົງກາງພີ່ນ້ອງ. ເອີ້ນເບິດນາມລ້ອນ ເອີ້ນວ່າລ້ອນໂລງພີ່ນ້ອງ ລ້ອນໂລງ. ແຕ່ວ່າບ້ານບ່າວຮຽວນີ້ຢູ່ບ້ານລົງກາງ. ເປັນຫຍັງຄືຈັ່ງເວົ້າເຖິງວ່າບ່າວຮຽວອັນນີ້ ເວົ້າຢູ່ຈຸໆ ແລ້ວມາເວົ້າເຖິງບ່າວຮຽວ ກໍຄືເຮົາເຂົ້າໃຈວ່າບ່າວຮຽວ ເພາະວ່າເຄີຍພາຍເຮືອ ເຄີຍພາຍເຮືອສວນກັນ ແລ້ວກໍມັກຖາມກັນວ່າໄດ້ປາຈັກໂຕ ມື້ນີ້ໄດ້ຈັກໂຕ ໝານບໍ່ ມັກຖາມກັນ. ເຂົ້າໃຈວ່າບ່າວຮຽວ ເພາະວ່າບ່າວຮຽວລາວມັກຕຶກແຫຊ່ອຍ ຕຶກແຫນຳຫາດນຳຫຍັງຫັ້ນນະພີ່ນ້ອງ. ເພິ່ນມັກເມືອຄ່ຳ ກໍເລີຍວ່າເຂົ້າໃຈວ່າເພິ່ນ ແຕ່ຈິງມັນບໍ່ແມ່ນເນາະ ມັນບໍ່ແມ່ນ ພັດແມ່ນຜີເນາະ. ກໍຄືຫາດມັນນ້ຳຕື້ນພຽງຄາສອກນີ້ເນາະ ຄາສອກນີ້ຍັງວ່າເລິກ. ຄັນນີ້ ບາດນີ້ຄັນເຮົາມາຄິດສະເດຍເບິ່ງວ່າ ຄັນບ່າວຮຽວລາວຊິພາຍເຮືອໄປທາງນັ້ນ ແມ່ນເປັນໄປບໍ່ໄດ້ ເພາະວ່າເຮືອມັນຕ້ອງຄຸງ ມັນຕ້ອງຄຸງແນ່ນອນ. ແລ້ວຄັນບໍ່ແມ່ນບ່າວຮຽວ ຊິແມ່ນໃຜຊັ້ນ? ກໍຄິດໄປຢ່າງດຽວຫັ້ນແຫຼະ ກໍຄືຜີເນາະພີ່ນ້ອງ. ເພາະວ່າຫົວລ້ອນບ່າວວີຫັ້ນ ມັນມີແນວມາໄຫຼເປີຫຼາຍເນາະ ເປັນໝູ ເປັນເປັດ ເປັນໄກ່ ເປັນງົວ ເປັນຄວາຍກໍແລ້ວແຕ່ ແລະ ອາດກາຍເຫຼືອນັ້ນກໍໜີບໍ່ພົ້ນ ກໍຄືຄົນມັກໄຫຼມາເປີຫັ້ນ ຫຼັງຈາກຕາຍໄຮ້ວິນຍານແລ້ວ ເປັນສົບໄຫຼລົງມາເປີຢູ່ຫົວລ້ອນໂຕນັ້ນດີເນາະ ຕະຫຼອດເນາະ. ບາດນີ້ບ່າວລອນພາຍເຮືອມາຮອດ ຄືແນມໄປທາງຫຼັງນະ ເຫັນຄົນຍ່າງຢອບໆ ຢອບໆ ຢອບໆ ນຳຫາດຊາຍພີ່ນ້ອງ ຢອບໆ ຢອບ ຢອບ ຍ່າງໄປ ມັນກໍເຟືອນນ້ຳນຳ ແລ້ວໄດ້ຍິນສຽງແບບມັນຍ່າງນ້ຳນະພີ່ນ້ອງ ຈອບ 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 ຍ່າງໄປ ປິ່ນດັງ ປິ່ນດັງໃສ່ ປາເປື່ອຍ ຜົມບັກຍາວພີ່ນ້ອງ ຜົມບັກຍາວ ຍ່າງປາເປື່ອຍພີ່ນ້ອງ ຍ່າງຊິແມ່ນບໍ່ມີໂສ້ງມີຜ້າ ມີເສື້ອມີຜ້າພີ່ນ້ອງ ຜີຕາຍໃນນ້ຳພີ່ນ້ອງ ເປີຫົວລອນ ຍ່າງອອກຈາກພຸ່ມກົກອີ່ຫຍັງນໍ ເຂົາເອີ້ນກົກກ້ວຍນ້ຳພີ່ນ້ອງ ກົກກ້ວຍນ້ຳ ມັນຊິມີໜາມແດ່ຈັກໜ່ອຍ ມັນເປັນຕົ້ນທີ່ເກີດຢູ່ໃນນ້ຳ ບາດນີ້ເນາະ ຍ່າງອອກຈາກຫັ້ນແລ້ວ ຍ່າງຈອບ ຈອບ ຈອບ ບ່າວລອນງວກໄປ ບ່າວຫ່ຽວແທ້ໆ ຄິດວ່າ ບ່າວຫ່ຽວ ກໍເອີ້ນໄປໃສ່ ບ່າວຫ່ຽວເອີຍ ບ່າວຫ່ຽວ ໄດ້ບໍ່ປາ? ເພາະວ່າເຫດຜົນທີ່ວ່າຖາມຫັ້ນ ຍ້ອນວ່າປຸກໃຈຕົວເອງບໍ່ໃຫ້ຢ້ານ ແຕ່ກີ້ມັນຄ່ຳແລ້ວ ຕົວເອງກໍຄືເປັນຄົນມັນງຽບເນາະ ພີ່ນ້ອງເນາະ ມັນກໍເລີຍເປັນຕາຢ້ານ ກໍຕ້ອງສ້າງປຸກຄວາມເວົ້າຄວາມວ່າ ໃຫ້ມັນມີສຽງເນືອງນັນ ໃຫ້ມັນມີສຽງປາກສຽງເວົ້າ ມັນກໍຊິອຸ່ນໃຈ ໂດຍສະເພາະແລ້ວ ຖ້າໄປເຫັນຄົນຫາປູຫາປານຳກັນ ມັນຊິອຸ່ນ ເພາະວ່າເຮົາໄປກັບນ້ອງຊາຍແລ້ວ ຄັນມັນງຽບແລ້ວ ເຮົາກໍຮູ້ສຶກຢ້ານໆເນາະ ເຮົາກໍ ຄັນໄປພໍ້ຄົນບ້ານດຽວກັນແລ້ວ ມັນຊິດີໃຈພີ່ນ້ອງ ດີໃຈແບບເຮົາໄປຕ່າງປະເທດເດ້ພີ່ນ້ອງ ໄປຕ່າງປະເທດ ໄປຕ່າງຖິ່ນ ບໍ່ແມ່ນບ້ານເມືອງເຮົາ ແລ້ວໄປພໍ້ຄົນບ້ານດຽວກັນ ຄົນລາວຄືກັນ ໂອ້ຍ ເຈົ້າຢູ່ບ້ານໃດເມືອງໃດ ກໍຊິຖາມກັນຊັ້ນນະພີ່ນ້ອງ ກໍດີໃຈນະພີ່ນ້ອງ ລັກສະນະຄວາມຮູ້ສຶກແບບຄ້າຍໆກັນເນາະ ເຮົາກໍຄິດວ່າບ່າວຫ່ຽວແລ້ວ ເຮົາກໍເອີ້ນໄດ້ນະພີ່ນ້ອງ ເອີ້ນ ບ່າວຫ່ຽວ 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 ບ່າວຫ່ຽວເອີຍ ໄດ້ບໍ່ປາ? ເມືອຄ່ຳຄືກັນເນາະ ເຮົາວ່າ ເຈົ້າກໍເມືອຄ່ຳຄືກັນເນາະ ເມືອຄ່ຳເມືອມືດຄືກັນເນາະ ວ່າ ເຈົ້າໄດ້ຫຼາຍບໍ່ປາ? ຖາມລາວ ບໍ່ປາກ ບັດຂະຍີ້ຕາເບິ່ງຄັກໆ ມັນບໍ່ແມ່ນບ່າວຫ່ຽວ ບາດນີ້ ໂຕສູງໆ ຍ່າງຂາວໆ ປາເປື່ອຍ ບໍ່ໃສ່ເສື້ອໃສ່ຜ້າອີ່ຫຍັງເລີຍພີ່ນ້ອງ ຜົມບັກຍາວພີ່ນ້ອງ ຍ່າງປິ່ນດັງໃສ່ ຍ່າງໄປເລີຍທາງໜ້າ ຍ່າງ ຍ່າງ ຈອບ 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 ຍ່າງໄປ ໂອ້ຍ ມັນບໍ່ແມ່ນແນວເລີຍເດ້ນີ້ວ່າ ເບິ່ງໂຕຂາວໂພນຢູ່ ສີຂາວໆ ຄົນຢືນຢູ່ ຫາກບໍ່ງວກໜ້າມາໄດ໋ພີ່ນ້ອງ ຍ່າງປິ່ນດັງໃສ່ ຍ່າງໄປເລີຍ ຈອບ ຈອບ ຈອບໄປ ໂອ້ຍ ຄັນບໍ່ແມ່ນບ່າວຫ່ຽວກໍມີແຕ່ຜີແລ້ວ ຄິດວ່າໃນໃຈ ກໍເລີຍງວກໄປໃສ່ນ້ອງຊາຍວ່າ ໄປເລີຍເວີຍ ໄປເລີຍເວີຍ ຟ້າວເມືອ ຟ້າວເມືອ ບ່າວລອນກໍໄມ້ທໍ່ ທໍ່ເອົາ ທໍ່ເອົາເນາະ ມັນມີໄມ້ພາຍ ພາຍ ແຕ່ວ່າຄັນນ້ຳຕື້ນ ເຮົາກໍຈະເອົາໄມ້ສະໄພເນາະ ເຮັດໄມ້ສາວ ທໍ່ເຮືອເມືອ ທໍ່ໄວມັນໄວເດ້ພີ່ນ້ອງ ຄິດຢ້ານເດ້ພີ່ນ້ອງ ຄິດຢ້ານ ສຽວໆ ຊິວ່າເຮົາບໍ່ຢ້ານ ແຕ່ກໍຍັງຄິດຢ້ານຢູ່ຄືກັນເນາະພີ່ນ້ອງ ເພາະວ່າມັນງຽບ ມັນເດັດ ມັນວາງເວງ ມັນວາງເວງ ພາຍເຮືອປັບ ປັບ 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 ໄດ້ຊິສຽງເອື້ອຍກັບສຽງແມ່ເອີ້ນຫາ ວ່າໃຫ້ຟ້າວເມືອແດ່ເດີ ຢູ່ຄ່ຳຢູ່ມືດບໍ່ແລ້ວກໍໃຫ້ເມືອ ກາງມຸງກາງມວງບໍ່ແລ້ວກໍໃຫ້ເມືອ ບໍ່ຕ້ອງໃສ່ ມັນຄ່ຳແລ້ວ ຢ້ານຕາຍຕົກນ້ຳຄືກັບພໍ່ ເຂົາກໍຮ້ອງເອີ້ນ ເຮົາກໍໄດ້ຍິນສຽງແວ່ວໆໆ ມັນຕັດມາຕາມສາຍລົມ ກໍຟ້າວທໍ່ເຮືອເມືອໄວໆ ຫຼັງຈາກມໍຊິຮອດທ່າບ້ານເນາະພີ່ນ້ອງ ຈະງວກມາຖາມນ້ອງຊາຍອີກເທື່ອໜຶ່ງວ່າ ມຶງເຫັນຜີບໍ່? ກູເອີ້ນວ່າບ່າວຫ່ຽວ ບ່າວຫ່ຽວຫັ້ນເດ້ ລາວບໍ່ຕອບ ຜີເດ້ຫັ້ນວ່າ ຜີເດ້ ປິ່ນຫຼັງມາໃສ່ ປາເປື່ອຍ ແລ້ວກໍປິ່ນຫຼັງມາໃສ່ ຜົມບັກຍາວລັດຊາບວ່າຊັ້ນ ມັນກໍຕົກໃຈແລ້ວ ມັນວ່າ ໂອ້ຍ ຄັນເຫັນ ຄັນຈັກວ່າຜີ ກູຢ້ານແລ້ວ ກູແຮ່ງ ກູບໍ່ໄປນຳມຶງດອກ ມື້ໜ້າ ກູບໍ່ໄປນຳມຶງແທ້ໆ ວ່າຊັ້ນ ມັນຢ້ານ ມັນກໍຢ້ານຄືກັນເນາະ ພີ່ນ້ອງເນາະ. ຜູ້ດີກັບມາກໍມາເລົ່າໃຫ້ພໍ່ໃຫ້ແມ່ຟັງ ເລົ່າໃຫ້ເອື້ອຍຟັງເນາະ ເລົ່າໃຫ້ແມ່ຟັງ. ບາດນີ້ເລົ່າໃຫ້ຟັງວ່າ ຂ້ອຍເຫັນຜີຢູ່ຫົວລອນບ່າວວີ ຍ່າງປາເປື່ອຍ ເປັນຜີຜູ້ຍິງ ເປັນຜີຜູ້ຍິງ ຍ່າງປາເປື່ອຍ ແລ້ວກະປິ່ນຫຼັງມາໃສ່ ປິ່ນຫຼັງມາໃສ່ ເປັນຕາຢ້ານແຮງ. ເຂົາວ່າແລ້ວ ມຶງຢ່າຢູ່ຄ່ຳຢູ່ມືດ ເວລາໄປຟ້າວມາ ບໍ່ຢ້ານບໍ່ຜີ ເຂົາວ່າ. ຕັ້ງແຕ່ມື້ນັ້ນມາ ບໍ່ຫານໄປພີ່ນ້ອງ ບໍ່ກ້າໄປທາງນັ້ນເລີຍ ໄປຫາຢູ່ຫາກິນທາງອື່ນພີ່ນ້ອງ. ບ່າວລອນຄິດວ່າອາດຈະເປັນຜີຕາຍໂຫງ ຫຼືວ່າຕາຍຕົກນ້ຳ ໄຫຼມາເປີຫັ້ນ ເປັນແມ່ຍິງພີ່ນ້ອງ. ຫຼືວ່າຕາຍໂຫງແລ້ວເຂົາຖິ້ມໄຫຼນ້ຳລົງມາບໍ່ເນາະ ພີ່ນ້ອງເນາະ. ມາເປີຫັ້ນ ບໍ່ມີເສື້ອມີຜ້າ ອາດຊິເຂົາຄາດຕະກຳແລ້ວເຂົາຖິ້ມລົງມາແບບປາເປື່ອຍເລີຍບໍ່. ອາດຊິມາປາກົດ ເຮັດປາກົດການໃຫ້ເຫັນເນາະວ່າ ມາຢູ່ນີ້ດ້ວຍຄວາມທຸກຄວາມຍາກເນາະ ຕາຍໂຫງມາເປີຢູ່ນີ້ເນາະ ອາດຊິມາຂໍສ່ວນບຸນ ເຮົາກໍບໍ່ຮູ້ເນາະ ພີ່ນ້ອງເນາະ ແຕ່ກ່ອນ. ບາດນີ້ມາສອນໃຫ້ເຂົາຟັງຈັ່ງຊັ້ນ ເຂົາວ່າຢ່າໄປຄ່ຳໄປມືດເດີ ຄັນໄປແລ້ວຟ້າວມາ ຢ່າສູ່ຢູ່ຄ່ຳຢູ່ມືດວ່າຊັ້ນ ຜີຕາຍໄຫຼນ້ຳມາເປີຫົວລ້ອນແຖວນັ້ນຫຼາຍເດ້ ເຂົາວ່າ. ເຮົາກໍຢ້ານນະພີ່ນ້ອງ ຟັງເຂົາເວົ້າແລ້ວກໍຢ້ານ. ຕອນແຈ້ງນີ້ໄປຢາມແຖວນັ້ນແລ້ວກໍຍັງສຽວສັນຫຼັງຢູ່ພີ່ນ້ອງ. ມື້ຕໍ່ມານີ້ແມ່ນບໍ່ໄປ ບໍ່ໄປຫາກິນຢູ່ແຖວນັ້ນເລີຍ ຢ້ານພີ່ນ້ອງ. ມັນແບບຫຼອນໆ ສຽວໆ ພີ່ນ້ອງ ສຽວສັນຫຼັງວາບນະພີ່ນ້ອງ. ຄອນເຟີມຄັກແລ້ວແມ່ນຜີແທ້ໆ ເພາະວ່າເອີ້ນບ່າວຢ້ຽວກໍບໍ່ຂານ ເອີ້ນບ່າວຢ້ຽວ ບ່າວຢ້ຽວກໍບໍ່ຂານ ແມ່ນຜີແທ້ໆ. ຈັ່ງວ່າເມືອແລ້ວກໍແມ່ນໄປເລົ່າສູ່ພີ່ນ້ອງຟັງ ໄປເລົ່າສູ່ແມ່ສູ່ເອື້ອຍຟັງ ເອື້ອຍກໍແຮ່ງເວົ້າເປັນຕາຢ້ານວ່າ ຢ່າໄປເດີ ຜີຕາຍໄຫຼນ້ຳມາເປີຫັ້ນ ຫຼາຍເທື່ອແລ້ວ ມາເປີຢູ່ຫັ້ນ ມີໃຜຕາຍກໍແມ່ນມີແຕ່ໄຫຼມາເປີຫັ້ນ ເຂົາເຫັນເລື້ອຍໆ ວ່າຊັ້ນ. ບ່າວລອນກໍຢ້ານແລ້ວບາດນີ້ ກໍບໍ່ຫານໄປທາງນັ້ນເລີຍເນາະ ພີ່ນ້ອງເນາະ. ອັນນີ້ກໍຄືເລື່ອງລາວທີ່ບ່າວລອນປະສົບມາເນາະ ເປັນຜີແມ່ຍິງປາເປື່ອຍເນາະ ເປັນຜີແມ່ຍິງທີ່ຕາຍໄຫຼນ້ຳມາເປີຫົວລ້ອນເນາະ ພີ່ນ້ອງເນາະ. ຖືວ່າເລື່ອງນີ້ກໍເປັນບ່າວລອນປະສົບພົບພໍ້ກັບຕົນເອງອີ່ຫຼີອີ່ຫຼໍເນາະ ພີ່ນ້ອງເນາະ ຈຶ່ງມາເລົ່າສູ່ພີ່ນ້ອງຟັງເນາະ. ບ່າວລອນຂໍບອກກ່ອນວ່າ ຈົ່ງໃຊ້ວິຈາລະນະຍານໃນການຮັບຊົມຮັບຟັງເດີພີ່ນ້ອງເດີ. ໃຊ້ວິຈາລະນະຍານໃນການຮັບຊົມຮັບຟັງເນາະ. ອັນນີ້ເປັນກ່ຽວກັບຄວາມເຊື່ອເນາະ ພີ່ນ້ອງເນາະ ຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ. ອັນນີ້ບ່າວລອນເວົ້າຈາກໃຈຈິງ ກໍຄືປະສົບພົບພໍ້ມາຈາກຕົວເອງແທ້ໆເນາະ. ແຕ່ວ່າເລື່ອງຜີມີຈິງຫຼືບໍ່ມີຈິງຢູ່ນັ້ນນະ ໃຫ້ທຸກຄົນຕອບໃນໃຈຕົວເອງເນາະວ່າ ເຄີຍປະສົບພົບພໍ້ເຫດການຄ້າຍໆແບບບ່າວລອນບໍ່ເນາະ. ເຄີຍປະສົບພົບພໍ້ເຫດການແບບບ່າວທອງລອນບໍ່ເນາະ. ຊຶ່ງບ່າວລອນກໍເຈີຜີມາໂດຍກົງເນາະ ເຈີຜີມາແບບກັບຕົນເອງເລີຍພີ່ນ້ອງ ກໍເລີຍມາເລົ່າສູ່ພີ່ນ້ອງຟັງເນາະ ພີ່ນ້ອງເນາະ. ສູ່ພີ່ນ້ອງຟັງ ຈົ່ງໃຊ້ວິຈາລະນະຍານໃນການຮັບຊົມຮັບຟັງເດີພີ່ນ້ອງເດີ. ອັນນີ້ກໍຄືເລື່ອງລາວຜີໄຫຼມາເປີຫົວລ້ອນເນາະ ຫຼືວ່າຜີຕາຍໂຫງໄຫຼມາເປີຫົວລ້ອນນະ ໄຫຼມາເປີຫົວລ້ອນບ່າວວີເນາະ ພີ່ນ້ອງເນາະ. ອັນນີ້ຄືເລື່ອງລາວຂອງຜີເນາະ ຜີຕາຍໂຫງ ຜີຕາຍຕົກນ້ຳເນາະ ພີ່ນ້ອງເນາະ. ແລະເຂົາກໍປາກົດໃຫ້ເຫັນເນາະ ເອີ້ນວ່າມາຫຼອກເນາະ ມາຫຼອນ ເຮັດໃຫ້ເຮົາເກີດມີຄວາມຢ້ານ ຫຼືວ່າຂໍສ່ວນບຸນ ໃນສອງຢ່າງແຫຼະພີ່ນ້ອງ. ມາເຮັດໃຫ້ເຮົາເຫັນ ມາຫຼອກເຮົາ ຄິດວ່າໃນລັກສະນະທີສອງລະແມ່ນເຂົາມາຂໍສ່ວນບຸນເນາະ ພີ່ນ້ອງເນາະ. ມາຂໍສ່ວນບຸນ ມາທັກມາທາຍກໍແມ່ນເນາະ ພີ່ນ້ອງ. ອັນນີ້ຄືເລື່ອງລາວຂອງຜີຕາຍໂຫງເປີຫົວລ້ອນເດີ ພີ່ນ້ອງເດີ. ບ່າວລອນກໍມາເລົ່າສູ່ຟັງເນາະ ເພື່ອໃຫ້ທຸກຄົນໄດ້ຟັງເນາະ. ສຸດທ້າຍນີ້ບ່າວລອນກະຂໍຂອບມຸກຂອບໃຈທີ່ວ່າຟັງບ່າວລອນຈົນຈົບເນາະ. ສຳລັບຄົນໃດທີ່ວ່າຟັງບ່າວລອນເວົ້າຈົນຈົບເນາະ ກະຂໍຂອບມຸກຂອບໃຈຫຼາຍໆເນາະ. ຝາກກົດໄລ ກົດແຊ ກົດຕິດຕາມເດີ. ບ່າວລອນມື້ໜ້າຊິມາເລົ່າເລື່ອງຫຼອນໆໃຫ້ຟັງອີກ ແລ້ວກະຊິພະຍາຍາມເວົ້າແບບ ໃຈເຢັນໆ ເລົ່າແບບໃຈເຢັນໆ ເລົ່າແບບເວົ້າພໍລຳພໍດີເນາະ ບໍ່ເວົ້າກຶກໆກາກໆເນາະພີ່ນ້ອງ ຢ້ານວ່າພີ່ນ້ອງບໍ່ເຂົ້າໃຈ. ບ່າວລອນກໍຊິພະຍາຍາມປັບປຸງໃຫ້ມັນດີກວ່າເກົ່າເນາະພີ່ນ້ອງເນາະ. ບ່າວລອນບໍ່ທັນມີໄມເນາະ ຄັນມີໄມບ່າວລອນກໍຊິມາຄີບໃສ່ນີ້ ແລ້ວກໍເວົ້າ ສຽງມັນກໍຈະຊັດເຈນຂຶ້ນກວ່ານີ້ເນາະພີ່ນ້ອງເນາະ. ບ່າວລອນຍັງບໍ່ທັນມີເງິນຊື້ເດີພີ່ນ້ອງເດີ. ບ່າວລອນບໍ່ທັນມີເງິນຊື້ ຄັນບ່າວລອນມີເງິນຊື້ແລ້ວ ບ່າວລອນຊິເອົາໄມມາຕິດໃສ່ນີ້ ແລ້ວກະເພື່ອເວົ້າໃຫ້ພີ່ນ້ອງຟັງ ແລ້ວມັນຈະຟັງຊັດເຈນ ແລ້ວກະຟັງມ່ວນເນາະພີ່ນ້ອງເນາະ. ຄັນວ່າຢາກໃຫ້ບ່າວລອນໄດ້ມີໄມມີຫຍັງເນາະ ມາເວົ້າມາເລົ່າເລື່ອງລຶກລັບ ເລື່ອງເກົ່າຄາວຫຼັງເນາະ ກະໃຫ້ຟັງເນາະ ກະຊ່ວຍສະໜັບສະໜູນແດ່ເດີພີ່ນ້ອງເອີຍ. ກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ແດ່ເນາະພີ່ນ້ອງເນາະ. ສົງສານກຳພ້າກຳພອຍແດ່ເນາະພີ່ນ້ອງເນາະ. ກະຊິຂໍຂອບອົກຂອບໃຈໃຫ້ແດ່ເນາະ ອວຍໄຊໃຫ້ພອນ ຢູ່ດີມີແຮງເນາະພີ່ນ້ອງເນາະ. ອັນນີ້ກະເປັນເລື່ອງຫຼອນໆທີ່ບ່າວລອນເລົ່າມາເນາະພີ່ນ້ອງເນາະ ທີ່ປະສົບພົບພໍ້ມາກັບຕົວເອງແທ້ໆເນາະພີ່ນ້ອງເນາະ. ຂໍຂອບອົກຂອບໃຈຫຼາຍໆເດີພີ່ນ້ອງເດີ. ເຈີກັນຄລິບໜ້າພີ່ນ້ອງ.